ສະບາຍດີພີ່ນ້ອງ ລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning, bonjour. ມື້ນີ້ກໍເປັນລາຍການທີ່ຈະມາເວົ້າເຖິງວ່າ ດອນທ້າວດອນນາງ. ດອນທ້າວດອນນາງນີ້ຄົນຈະລືມ. ດອນທ້າວດອນນາງນັ້ນແມ່ນບ່ອນດັບສູນອະນາຄົດຂອງລູກລາວຫຼານລາວເນາະ. ອັນນີ້ຕົ້ນຫົວຂໍ້ມື້ນີ້ນະ. ແຕ່ຈະຂໍຮ້ອງເພງກ່ອນເນາະ. ເອົາເພງຊາດໃຫ້ເບິດທຸກຄົນກ່ອນ. ຫຼາຍມື້ບໍ່ໄດ້ເວົ້າເລື່ອງເພງຊາດລາວເນາະ. ຂໍນຳກັນເດີພີ່ນ້ອງເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປຸກກິດກິສາ ພູມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈຫຼາຍໆເນາະ. ພີ່ນ້ອງ ມື້ນີ້ຂ້າພະເຈົ້າຈະມາເປີດໂປງຄວາມຊົ່ວຮ້າຍ ຄວາມບ້າອຳນາດຂອງລະບອບຜະເດັດການ ພີ່ນ້ອງ. ຈັບເດັກນ້ອຍ ຈັບຊາວໜຸ່ມໄປຂັງໄວ້ດອນທ້າວດອນນາງ ໄປຂັງໄວ້ຢູ່ດອນທ້າວດອນນາງ ພີ່ນ້ອງ ຈົນລືມ ຈົນໝົດອະນາຄົດ. ຈັບໄປແຕ່ 13 ປີກໍມີ 15 ປີກໍມີ. ໂທດແມ່ນຫຍັງ? ຕອນອາຍຸ 20 ປີກໍມີ ຈົນຮອດ 25 ປີ. ໂທດຍ້ອນວ່າໄພສັງຄົມ ມັນວ່າ ມັນວ່າໄພສັງຄົມໃດ ຫາເລື່ອງໃສ່ວ່າ ມັນຫາວ່າໄພສັງຄົມ. ນີ້ແຫຼະພີ່ນ້ອງ ອັນໄພສັງຄົມແມ່ນຫຍັງ? ໄພສັງຄົມຂອງມັນ ໃນປີ 1975 ມັນເຂົ້າມາ ຄົນທີ່ຜົມຍາວມັນກໍວ່າໄພສັງຄົມ, ຄົນທີ່ນຸ່ງໂສ້ງຂາບານມັນກໍໄພສັງຄົມ, ຄົນທີ່ໃສ່ກະໂປງສັ້ນມັນກໍວ່າໄພສັງຄົມ, ກະໂປງຫ້ຽນ ຂາກິດຫັ້ນນະ ໃສ່ຂາຂາວຫັ້ນນະ ຫຼືວ່າໂປ້ໜ້ອຍໜຶ່ງ ມັນກໍວ່າໄພສັງຄົມ. ຈັບໄປເບິດ ກວາດໄປເບິດ ໜຸ່ມສາວວຽງຈັນ ໜຸ່ມສາວສະຫວັນນະເຂດ ໜຸ່ມສາວໃສກໍຈັບ ຈັບໄປເບິດ. ຄົນຈຶ່ງຄ່ອຍແຕກຕື່ນໂຕໜີ ຊາວໜຸ່ມຈະໄປກ່ອນໝູ່ພວກທີ່ໄປທັນນະ. ໂສ້ງຂາບານກໍບໍ່ໄດ້ ເພາະວ່າຄາວນັ້ນ ສະໄໝນັ້ນມັນຮິດໂສ້ງຂາບານ. ຂ້າພະເຈົ້າກໍໂສ້ງຂາບານ ເສື້ອແອວຈ້ຳ ເກີບສົ້ນສູງ ເກີບສູງວ່າຊັ້ນໄປ ຢ່າງໜ້ອຍກໍ 10 ເຊັນ 5 ເຊັນ ເກີບຫັ້ນນະ. ມັນກໍວ່າເປັນໄພສັງຄົມ ພີ່ນ້ອງ ຈັບໄປ ໄປກັກຂັງຄຸມຂັງໄວ້. ຂ້າພະເຈົ້າກໍຈົນໄດ້ເອົາເກີບສົ້ນສູງນັ້ນໄປຖິ້ມ ໂສ້ງຂາບານກໍຖິ້ມ ໄປຊື້ເຄື່ອງຂາດມານຸ່ງ ເພື່ອໃຫ້ເຂົ້າກັບບັນຍາກາດຂອງມັນ. ຜູ້ໃດນຸ່ງເຄື່ອງຕາບຫຼາຍເທົ່າໃດຍິ່ງດີ ຄາວນັ້ນ ມັນວ່າປະຢັດມັດທະຍັດ ເປັນຄົນເຮັດຕາມພັກຕາມລັດ ມັນວ່າໃດພີ່ນ້ອງ. ນີ້ແຫຼະວິທີຂອງເຮັດ ການກະທຳການປະພຶດຂອງມັນ ມັນຍ້ອນຫຼັງໄປພຸ້ນ ອັນນະ ສະໄໝດຶກດຳບັນພຸ້ນນະ ຍ້ອນຫຼັງໄປບ່ອນວ່າ ເອົາອິ້ວເອົາຫຼາລົງມາປັ່ນ ມານັ່ງຄວງ ມັນເຮັດນັ້ນນະ. ມັນວ່າພັດທະນາບ້ານ ມັນກໍຊື່ບ່ອນໃດມ້າງເຮືອນຄົນ ຕັດຕົ້ນພ້າວຕົ້ນຕານ ເຮັດໃຫ້ທົ່ວທາງຊື່ຈຽດດຽດ. ຄັນຜ່ານບ້ານໃດກໍຕັດຫົນທາງຜ່ານບ້ານໄປ ໄປບ່ອນໃດກໍເສຍຫຍ້າ ເອົາຊາວໜຸ່ມລາວ ເອົາຊາວໜຸ່ມເດັກເລັກເດັກນ້ອຍເສຍຫຍ້າ ເຮັດເປັນປານທາງກະຖິນ ພາກັນເສຍຫຍ້າໃດ ເສຍຫຍ້າມາແປງທາງໃຫ້ມັນງາມ ທາງກະຖິນ. ແບບນັ້ນລະມັນເຮັດນະພີ່ນ້ອງ ສ້າງຄວາມຫຍຸ້ງຍາກ ສະບາຍດີສົມພອນ ສ້າງຄວາມຫຍຸ້ງຍາກໃຫ້ພວກຊາວໜຸ່ມຍິງສາວ. ມັນເລັງເປົ້າໃສ່ຊາວໜຸ່ມຍິງສາວ ຈະໄປລ້າງສະໝອງ ໃຫ້ຄິດຄືມັນ ໃຫ້ຝັນຄືມັນ ໃຫ້ເຂົ້າໃຈຄືມັນ ໃຫ້ເຊື່ອພັກລັດຄືມັນ ໃຫ້ເຊື່ອລັດທິຄອມມິວນິດຄືມັນ. ສະບາຍດີບີ ໃຫ້ເປັນຫຍັງ? ໃຫ້ເປັນຫຸ່ນເສີດໃຫ້ມັນ. ສະບາຍດີນ້ອງທະນາພອນ. ແລ້ວມັນຈັບໄປ ແຕ່ວ່າ 1975 ຫາເຖິງ 1985 ຮອດ 89 ມັນຍັງຈັບຄົນແບບນັ້ນ ໄປຂັງໄວ້ຢູ່ດອນທ້າວດອນນາງ ເປັນຫຼາຍໝື່ນຄົນ ພີ່ນ້ອງ. ບໍ່ແມ່ນຄົນໜຶ່ງຄົນດຽວເດ້ ຫຼາຍໝື່ນຄົນ. ແມ່ຈ້າງຈັບ ມັນຄິດວ່າ ມັນວ່າບໍ່ແມ່ນແມ່ຈ້າງໃດ໋. ຄົນລາວທີ່ເປັນແນວນັ້ນ ມັນວ່າແມ່ຈ້າງໃດ໋ ມັນວ່າໂສເພນີໃດ໋. ຜູ້ໃດໃສ່ສົ້ງຂາເຂີນ ຜູ້ໃດໃສ່ອັນໂປ້ ຈັບເບິດ ພີ່ນ້ອງ. ນີ້ແຫຼະມັນເຮັດ. ຜູ້ໃດເກີດທັນ ຜູ້ໃດທັນໄດ້ເຫັນ ຈື່ບໍ່? ຜູ້ໃດເກີດ ທ່ານສົມພອນຄືຊິທັນເຫັນ ມັນຈັບໄປນະ. ຂ້າພະເຈົ້ານີ້ເຫັນກັບຕາ ພີ່ນ້ອງ. ໃນເມື່ອມັນເປັນເຊັ່ນນັ້ນແລ້ວ ມັນເສຍຫຍັງ ພີ່ນ້ອງ? ລາງຄົນກໍຊິວ່າ ກໍຈັບກໍເປັນຂອງທຳມະດາ ເພິ່ນກໍຊິວ່າໃດ໋. ມັນເປັນຂອງທຳມະດາ ເຂົາຈັບກໍໄດ້ ເຂົາມີອຳນາດ ເຂົາປ່ຽນແປງ. ສະບາຍດີສົງ. ແລ້ວມັນກໍກ່າວຫາວ່າປະຕິການແມ່ນບໍ່ສົງ. ມັນເວົ້າຈັ່ງຊັ້ນໃດ໋. ແລ້ວມັນກໍບອກວ່າພວກເຈົ້ານາຍເກົ່າ ພວກມີຄວາມຮູ້ຄວາມຫຼັກກໍເປັນສັກດິນາ ເປັນ CIA ໃດ໋. ມັນຫາເລື່ອງໃສ່ໃດ໋. ຫາເລື່ອງໃສ່ຄົນໃດ໋. ຜູ້ໃດຂາວ ຜູ້ໃດມືຂາວ ຜູ້ໃດໜ້າຕາດີ ແມ່ນມັນຊັງເບິດ ມັນກຽດຊັງ. ຄັນວ່າພວກມາແຕ່ປ່າ ຢາກໄດ້ເມຍ ພັດຢາກໄດ້ຄົນງາມໃດ໋. ຢາກໄດ້ຜູ້ສາວສະຫວັນນະເຂດ ຢາກໄດ້ຜູ້ສາວວຽງຈັນ. ມັນເປັນພະນັກງານເດ້ ມັນມາແຕ່ປ່າເດ້ ແຂ້ວກໍບໍ່ພັດ. ບາງຄົນກໍແຂ້ວຫ້ຽນ ບາງຄົນກໍແຂ້ວເໝັນ ປາກເໝັນ. ບາງຄົນກໍເສື້ອບໍ່ຊັກ ຄໍເສື້ອນີ້ດຳປື້ໆ ພີ່ນ້ອງ. ມັນຢາກໄດ້ເມຍງາມ ມີປືນອາກາ ມີປືນສັ້ນ ຈີ້ເອົາເຮັດເມຍ. ຢາກໄດ້ລູກສາວເຂົາ ປືນຈີ້ເອົາ ເຂົາບໍ່ເອົາ ຍິງເອົາ. ຍິງຂ້າຜູ້ສາວເພື່ອເອົາເປັນເມຍໃດ໋ ເຂົາບໍ່ເອົາ ຍິງເຂົາ ພີ່ນ້ອງ. ແກງລະເບີດໃສ່ມັນເຮັດ. ຂ້າພະເຈົ້າເຫັນເຕັມຕາ ຂ້າພະເຈົ້າຊິເລົ່າ ຫຼາຍຄົນບໍ່ກ້າເລົ່າ. ຂ້າພະເຈົ້າຊິເວົ້າຄວາມຈິງ ອັນນີ້ຄືຄວາມຈິງໃດ໋. ຂະໜາດເມຍຂ້າພະເຈົ້ານີ້ນະ ຍັງ ຕອນນັ້ນລາວກໍຊິປະມານ 17 18 ພີ່ນ້ອງ 17 18 ເອົາກັນໃໝ່ເນາະ. 17 18 ປີ ມັນຈັບຕາໃສ່ໃດ໋ ພີ່ນ້ອງ. ມັນຢາກຫາເລື່ອງແຍກຂ້າພະເຈົ້າກັບເມຍນີ້ນະ ເພື່ອມັນຊິເອົາເມຍຂ້າພະເຈົ້າໃດ໋. ພີ່ນ້ອງເອີຍ ຟັງມັນເຮັດໃດ໋ ເບິ່ງມັນເຮັດໃດ໋ ແຕ່ວ່າມັນແຍກບໍ່ໄດ້. ຂ້າພະເຈົ້າມີຜູ້ໃຫຍ່ໜູນຫຼັງ ມີພວກປະຕິວັດນຳມັນຫັ້ນແຫຼະ. ເຫັນເຕັມຕາຈຶ່ງໜີຈາກໜັງໝາລະອ້າຍ. ແມ່ນບໍ່ສົມພອນ? ແມ່ນ. ແຕ່ວ່າມັນເຮັດຂ້າພະເຈົ້າບໍ່ໄດ້ ຍ້ອນວ່າຂ້າພະເຈົ້າມີຜູ້ໃຫຍ່ທີ່ຮັກຂ້າພະເຈົ້າ. ເພິ່ນລະປົກປ້ອງ ຜູ້ນັ້ນລາວປົກປ້ອງຂ້າພະເຈົ້າ. ລາວໃຫ້ຄວາມສຳຄັນ ລາວໃຫ້ຄວາມສຳຄັນຄົນທີ່ມີຄວາມຮູ້. ຄົນຜູ້ນັ້ນຍັງຢູ່ຄູ່ມື້ນີ້ ຍັງມີຊີວິດຢູ່. ລາວເປັນຜູ້ໄທ ລາວປົກປ້ອງຂ້າພະເຈົ້າ ຄຸ້ມຄອງຂ້າພະເຈົ້າ. ອັນນີ້ລະພີ່ນ້ອງ ຄັນຊັ້ນມັນກໍສົ່ງຂ້າພະເຈົ້າໄປໜີ ໄປເໜືອຄືກັນໃດ໋. ໄປສຳມະນາຢູ່ຫຸບຜຶກ ມັນວ່າໄປຕາຍຫັ້ນແຫຼ້ວ. ພວກຍຶດອຳນາດຍາດເມຍເຂົາ ແມ່ນ ຂ້າຜົວເຂົາ ເອົາເມຍເຂົາ. ຈັບຜູ້ບ່າວເຂົາໄປ ເອົາຜູ້ສາວເຂົາ. ພວກຜີປອບອັນນີ້ພີ່ນ້ອງ ສັດນະລົກຄອງເມືອງ ດອນທ້າວດອນນາງຫັ້ນ ອັນນັ້ນເປັນ pretext ເປັນຂໍ້ອ້າງ. ເພາະມັນຢ້ານຫຍັງ? ຢ້ານຊາວໜຸ່ມລຸກຮືຂຶ້ນຕໍ່ຕ້ານ. ຊາວໜຸ່ມພວກນັ້ນເປັນຊາວໜຸ່ມທີ່ປະທ້ວງ ເປັນຊາວໜຸ່ມທີ່ແຫ່ແຫນແຜ່ນກັ້ງມັນເຂົ້າມານັ້ນແຫຼະ. ຊາວໜຸ່ມທີ່ຖືທຸງຊ້າງສາມຫົວຍ່າງນະພີ່ນ້ອງ. ມັນເປັນແບບນັ້ນ. ມັນຢ້ານພວກນັ້ນລຸກຂຶ້ນຕໍ່ຕ້ານມັນ ມັນຈັບໄປ ມັນກ່າວຫາວ່າເປັນໄພສັງຄົມ ເອົາໄປໄວ້ດອນທ້າວດອນນາງ ໄພການເມືອງ. ຜູ້ໃດຂາຂາວ ໃສ່ກະໂປງ ຂາເຂີນເຫັນຂາ ມັນເຫັນຂານີ້ ມັນຢາກເດ້ພີ່ນ້ອງ ມັນຢາກ ມັນກໍເລີຍເອົາເຂົາໄປຂັງໄວ້ ເພື່ອວ່າມັນຊິໄດ້ກົດຂົ່ມເຫງເຂົາ ຊິໄດ້ເອົາເຂົາຢູ່ບ່ອນດອນພຸ້ນໃດ໋. ມັນເອົາໄປ ຜູ້ໃດ ຜູ້ຍິງຜູ້ໃດທີ່ໄປດອນຫັ້ນນະ ທີ່ວ່າລູບແຂ້ງເລຍຂາມັນ ຄັນຊິວ່າແລ້ວເປີດກະໂປງໃຫ້ມັນແດ່ຫັ້ນນະ ກໍວ່າໂທດເບົາລົງ. ນີ້ແຫຼະຍາລຸງໂພ ສະບາຍດີຍາລຸງໂພເນາະ. ເອົາໄປ ມັນໄປຍຶດເອົາຢູ່ຫັ້ນ ໄດ້ເມຍໄດ້ລູກຢູ່ຫັ້ນໃດ໋ ພີ່ນ້ອງບາງຄົນນະ. ບັກພວກປະຕິວັດນີ້ໄດ້ເມຍຢູ່ຫັ້ນໃດ໋ ເພາະວ່າມັນແຍກຜູ້ຊາຍຕ່າງຫາກ ດອນທ້າວຕ່າງຫາກ ດອນນາງຕ່າງຫາກ ບໍ່ໃຫ້ຢູ່ນຳກັນ. ແລະຜູ້ຍິງນີ້ມັນບໍ່ມີໃຜປົກປ້ອງ ຂັງຜູ້ຍິງໄວ້ເປັນໝື່ນ. ນີ້ແຫຼະພີ່ນ້ອງ ມັນຂັງຜູ້ຍິງໄວ້ເປັນໝື່ນ ແຍກກັນກັບຜູ້ຊາຍ. ຊິເຮັດຫຍັງ? ແຕ່ລະມື້ມັນກໍມາຮ້ອງເພງ ແຕ່ລະມື້ມັນກໍມາຮ້ອງເພງ ແລ້ວກໍອັນນ່າ ດ່າຈັກກະພັດ ດ່າອາເມລິກາ. ຜູ້ຊາຍມັນກໍສົ່ງໄປຕັດໄມ້ ເຮັດເຮືອນ ປຸກເຮືອນ ປຸກບ່ອນຕູບຢູ່. ມັນເອົາໄປໄວ້ຢູ່ຫັ້ນໝົດ ອະນາຄົດການຮຽນການສອນບໍ່ມີ ພີ່ນ້ອງ. ນີ້ແຫຼະ ມັນຢາກໄດ້ເມຍເຂົາ ມັນກໍຍິງເອົາ ຄືຂ້າພະເຈົ້າເວົ້ານັ້ນແຫຼະ. ຂ້າຜົວເຂົາປ້າງໄປແລ້ວ ອັນນີ້ປະຕິການໃດ໋. ມັນເປັນແບບນີ້ເລື່ອງຂອງມັນນະ. ພວກລາວແດງນີ້ມັນໃຊ້ໝາມາແຕ່ປ່າ ໃຊ້ມະນຸດມາແຕ່ຖ້ຳ ໃຊ້ຄົນບໍ່ມີການສຶກສາ ພີ່ນ້ອງ ມາລ້າງເລື່ອງການສຶກສາໃນວຽງຈັນ ທີ່ເຂົາຮຽນສູງແລ້ວ ເຂົາໄປໄກແລ້ວ. ພີ່ນ້ອງກໍເຫັນຕິ ວຽງຈັນປີ 1960 ວຽງຈັນປີ 1970 ມັນມີລົດມີລາງ ມີທະນາຄານ ມີການຕ່າງປະເທດເບິດແລ້ວ ພີ່ນ້ອງເອີຍ. ມັນທັນສະໄໝເບິດແລ້ວ ມັນມີໄຟແດງເບິດແລ້ວ ແມ່ນບໍ່ ຈະລຸງໂພ? ສະບາຍດີເສພີ. ມີແຕ່ພວກມັນບໍ່ຈັກໄຟແດງ ຂີ່ລົດເຂົ້າມາບໍ່ຈັກໄຟແດງ ແລ່ນຫາບໄປເລີຍ. ທາງລ່ອງມັນກໍແລ່ນຂຶ້ນ ທາງຂຶ້ນມັນກໍແລ່ນລ່ອງ. ລູກສອນມັນກໍບໍ່ສົນ ມັນບໍ່ຮູ້ຈັກ. ມັນມາແຕ່ປ່າເດ້. ມັນເຄີຍຂີ່ລົດຢູ່ໃນໃສ? ເຄີຍຂີ່ລົດຢູ່ໃນເສັ້ນທາງໂຮຈິມິນ ແລ່ນໄປໂລດ. ບໍ່ມີໄຟແດງ ບໍ່ມີຂວາ ບໍ່ມີຊ້າຍ ບໍ່ມີເລນ. ກູແລ່ນໄປລູກດຽວ ກູຕິດຈັກລະຂີ່ໄປໂລດ ຕຳໄປໂລດ ຫາໄປໂລດ. ນີ້ແຫຼະຄືລະບອບການປົກຄອງທີ່ເປັນຜະເດັດການ ພີ່ນ້ອງ. ສະບາຍດີທ່ານວີລະຊົນ. ຜູ້ໃດຈຳໄດ້ ຜູ້ໃດຈື່ໄດ້ ພີ່ນ້ອງ. ມື້ນີ້ຂ້າພະເຈົ້າແຕ່ງດອນທ້າວດອນນາງ ແຕ່ງເພງ ຈະຫາຫຼັກຖານມາໃສ່ ແລ້ວກໍມັນຈູດສູນອົບພະຍົບ ພີ່ນ້ອງ. ພວກເຮົາແຕກໜີມາ ມາຢູ່ໜອງຄາຍ ມາຢູ່ນາໂພ ມັນນຳຈູດສູນອົບພະຍົບ ຕັດຮາກຖອນໂຄນ ໄລ່ຂ້າໄລ່ແກງ ຮອດເມືອງໄທກໍບໍ່ລອດ ພີ່ນ້ອງ. ມັນນຳຈູດສູນ. ນີ້ ພີ່ນ້ອງໄປຟັງເດີ ເພງຂ້າພະເຈົ້າເອົາລົງແລ້ວ ເພງສູນອົບພະຍົບບ້ານນາໂພນັ້ນນະ. ມັນນຳຈູດ ໜອງຄາຍ ປາກຊົມ ນາໂພ ມັນຈູດ. ພວກລາວແດງນຳມາຈູດ ນຳມາຈູດຮອດເມືອງໄທ ພີ່ນ້ອງ. ມານຳຂ້ານຳແກງ ມາມື້ນີ້ເຮົາຍັງຊິວ່າມັນດີຢູ່ຫວາ? ເຂົາຫ້າມເຂົ້າອາເມລິກາ ຂ້າພະເຈົ້າຮູ້ແລ້ວວ່າເຂົາຈະຈັດການມັນ ເຂົາຈະປີ້ງມັນ ພີ່ນ້ອງ. ສະບາຍດີທ່ານເສລີປະຊາ. ດັ່ງນັ້ນ ພວກຂີ້ຂ້າແກ້ວແດງນີ້ມັນເຮັດແບບນີ້ແຫຼະ ສັດປ່າ ພີ່ນ້ອງ. ລ້ຽງປາໃນນ້ຳສ້າງນ້ອຍ ເອົາປາດຸກ ເອົາອຽນມາປ່ອຍໃສ່ຕົວເລັດຫ້ອງນ້ຳ. ສະບາຍດີທ່ານລຽງ. ສະບາຍດີເຊຟຊາລີ. ຊື້ປາມາ 1 ກິໂລ ປ່ອຍໃສ່ຫ້ອງນ້ຳ ລຸງໂພ. ບາດແລ້ວຄົນໄປເຂົາບໍ່ຈັກ ເຂົາຊັກໂຄກເນາະ ພວກຜູ້ເຂົາເຄີຍຢູ່ວຽງຈັນ. ປາມັນໄປເບິດ ໄປນຳທໍ່ນ້ຳ ມັນກໍວ່າເຂົາລັກປາ ມັນຈັບ. ປາເຮົາຢູ່ນີ້ມັນໄປໃສ? ຢູ່ໂພນເຄັງເນາະ ມັນມີຫ້ອງນ້ຳແບບນັ້ນ ຫ້ອງນ້ຳແບບທັນສະໄໝເດ້. ເມືອງລາວນັ້ນແຕ່ກ່ອນເປັນເມືອງສີວິໄລ ເປັນເມືອງຈະເລີນໃນຍຸກ 1960. ປະເທດລາວຈະເລີນກວ່າໜອງຄາຍ ວຽງຈັນ ຈະເລີນກວ່າອຸດອນ ພີ່ນ້ອງ. ເປັນຮອງກຸງເທບ ພີ່ນ້ອງ ຈະເລີນ. ພວກຊົ່ວນະລົກປະຕິວັດນີ້ນະ ມັນເຮັດແບບນີ້ນະ. ມັນຈັບຄົນໄປໄວ້ດອນທ້າວດອນນາງ ຫຼາຍໝື່ນຄົນ ພີ່ນ້ອງ. ຈັບໄປຕັ້ງແຕ່ອາຍຸ 13 ປີກໍມີ. ມີຄົນໜຶ່ງລາວຂຽນປຶ້ມອອກມາ 360 ວັນໝົດ ລາວຂຽນປຶ້ມ ລາວໄປຖືກຂັງໄວ້ນັ້ນ ອາຍຸ 13 ປີ ພີ່ນ້ອງ. ນາມສະກຸນສຸວັນນະວົງນີ້ແຫຼະ. ດຽວນີ້ລາວຢູ່ເມືອງຝຣັ່ງເສດ. ຂ້າພະເຈົ້າໄດ້ອ່ານປຶ້ມລາວ. ຂັງລາວໄວ້ອາຍຸ 13 ປີນະ ຈັບໄປນະພີ່ນ້ອງ. ຈັບໄປດອນທ້າວດອນນາງ. ອາມິໂກວ່າ ເຮົາເກືອບຖືກມັນຈັບໄປດອນທ້າວ ເຮົາລອຍຂ້າມນ້ຳຂອງກ່ອນ ວ່າຊັ້ນ. ນັ້ນ ຕອນອາຍຸ 15 ເດ້ ມັນຊິຈັບໄປໃດ. ມັນລາ